ມື້ນີ້ມາເລາະມາທ່ຽວທາງເມືອງໜອງບົກ. ແຕ່ກ່ອນລະເປັນທາງດິນແດງເນາະ ເຂົາເອີ້ນວ່າເປັນທາງປູຢາງສອງຊັ້ນ. ເປີດຄູ່ແລ້ວພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ສຳເລັດເທື່ອເນາະ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ບ້ານດົງຂວາງ ເມືອງໜອງບົກ ແຂວງຄຳມ່ວນເນາະ. ຄລິບນີ້ຊິພາພີ່ນ້ອງເຮົາເລາະທ່ຽວຊົນນະບົດລາວຍາມບ່າຍ ໃກ້ຊິຮອດແລງລະພີ່ນ້ອງເອີຍ. ມື້ນີ້ມາເລາະມາທ່ຽວທາງເມືອງໜອງບົກ. ໄລຍະນີ້ກ້າວເຂົ້າສູ່ລະດູເຮັດນາປີແລ້ວ ນ້ຳເຕັມທົ່ງໄຮ່ທົ່ງນາ. ຕອນນີ້ຝົນກະຕົກຫຼາຍພໍສົມຄວນ. ທາງເມືອງໜອງບົກປີນີ້ນ້ຳທ່າອຸດົມສົມບູນ. ນີ້ແມ່ນເສັ້ນທາງລະຫວ່າງເມືອງໜອງບົກຫາເມືອງເຊບັ້ງໄຟ. ຕອນນີ້ເພິ່ນກຳລັງກໍ່ສ້າງຖະໜົນຫົນທາງຢູ່ ກຳລັງປູຢາງເນາະພີ່ນ້ອງ. ທາງໜ້າເພິ່ນກຳລັງປູຢາງ ກຳລັງຈະລົງຢາງໝາກຕອຍ. ໄລຍະທາງຈາກເມືອງໜອງບົກຫາເມືອງເຊບັ້ງໄຟປະມານ 17-18 ກິໂລແມັດ ກໍບໍ່ໄກປານໃດ. ຕອນນີ້ເພິ່ນກຳລັງເກດທາງຢູ່ ຖົມຫີນ ກໍຊິລົງຢາງໝາກຕອຍ. ຈຸດນີ້ເພິ່ນຖົມຫີນຮຽບຮ້ອຍເນາະ ເອົາລົດໂລ້ຢຽບ. ຂັ້ນຕອນຕໍ່ໄປກໍລົງຢາງໝາກຕອຍ ຮອງພື້ນ. ບໍລິເວນນີ້ເປັນບໍລິເວນຂົວໜອງແຊະເນາະພີ່ນ້ອງ ໃກ້ກັບບ້ານດົງບູນ. ເຂດນີ້ພີ່ນ້ອງເຮົາເພິ່ນເຮັດນາຜາຍ ຫຼືວ່ານາຫວ່ານເນາະ ບໍ່ໄດ້ເຮັດນາດຳນະ. ມື້ນີ້ອາກາດກໍບໍ່ຮ້ອນປານໃດພີ່ນ້ອງເອີຍ ຟ້າບົດຟ້າແດດຢູ່ເນາະ. ໜອງຟາກເບື້ອງຊ້າຍແມ່ນໜອງແຊະ ໜອງແຊະບ້ານດົງບູນພີ່ນ້ອງ. ເປັນໜອງໃຫຍ່ ປາຫຼາຍ ເປັນໜອງສະຫງວນຂອງບ້ານດົງບູນ. ເພິ່ນຫ້າມຫາປາໄດ໋ເນາະ ແຕ່ວ່າແຕ່ລະປີຊິມີການຜ່າປາໃຫຍ່. ຄົນໝົດບ້ານ ຫຼືວ່າຄົນບ້ານອື່ນສາມາດມາລົງເງິນເນາະ ເພື່ອຜ່າປາໄດ້. ຈະໄລ່ເປັນແຫເປັນມອງແບບນີ້ເນາະ. ຟາກທາງເບື້ອງຂວາ ກົງກັນຂ້າມກັບໜອງແຊະນີ້ ເພິ່ນກໍຊິປູກມັນຕົ້ນ ຫຼືວ່າມັນສຳປະຫຼັງເນາະ ກຳລັງງາມຕອນນີ້. ເຖິງວ່າລາຄາຈະຕົກ ແຕ່ວ່າພີ່ນ້ອງເຮົາກໍຍັງປູກຄືເກົ່າ ເພື່ອວ່າປີໜ້າລາຄາມັນຊິດີກວ່າເກົ່າ. ຄັນບໍ່ປູກກໍປະດິນເປົ່າວ່າງລ້າໆ. ເຂດນີ້ເປັນເຂດໜອງແຊະພີ່ນ້ອງເອີຍ ເພິ່ນຄູນດິນຂຶ້ນສູງພໍສົມຄວນເນາະ ຢ້ານນ້ຳຖ້ວມ. ທາງໜ້າແມ່ນບ້ານດົງບູນ ເປັນບ້ານໃຫຍ່ ບ້ານດັງຢູ່ທາງເມືອງໜອງບົກ. ມີສອງດົງບູນເນາະ ດົງບູນນ້ອຍ ດົງບູນໃຫຍ່. ນາຢູ່ເຂດບ້ານດົງບູນນີ້ ເພິ່ນຜາຍເອົາເນາະພີ່ນ້ອງເອີຍ. ກຳລັງງາມ. ເປັນເຂດບ້ານດົງບູນພີ່ນ້ອງ. ບ້ານດົງບູນນີ້ມີຢູ່ສາມວັດ ວັດບ້ານດົງບູນນ້ອຍ ດົງບູນໃຫຍ່ ແລ້ວກໍວັດປ່າ ວັດປ່າສີໂຄດຕະບູນ. ແມ່ນຢູ່ບ້ານດົງບູນນີ້ລະພີ່ນ້ອງເອີຍ. ຕອນນີ້ເພິ່ນກຳລັງປູຢາງມາຮອດເຂດບ້ານດົງບູນ. ເພິ່ນຊິປູໄປຈົນຮອດເມືອງໜອງບົກພຸ້ນລະ. ຕອນນີ້ກຳລັງເຮັດຮອດເຂດໜອງແຊະ ບ້ານດົງບູນພີ່ນ້ອງ ກຳລັງລົງຢາງໝາກຕອຍ ໃນໃຈກາງບ້ານເພິ່ນ. ລົງຢາງໝາກຕອຍ ຫຼືວ່າລົງຮອງພື້ນໄວ້ ວ່າຈັກໜ້ອຍກະຈຶ່ງມາປູຢາງບາດນີ້ພີ່ນ້ອງເອີຍ. ອັນນີ້ແມ່ນບ້ານດົງບູນ ບ້ານໃຫຍ່ບ້ານດັງໃນເມືອງໜອງບົກ. ມີທາງຢາງເຂົ້າມານີ້ແຮ່ງຈະເລີນກວ່າເກົ່າພີ່ນ້ອງ, ການຄ້າການຂາຍກະຊິຄຶກຄື້ນກວ່າເກົ່າ ເພາະວ່າຫົນທາງສະດວກສະບາຍແລ້ວເນາະ. ຖັດຈາກບ້ານດົງບູນກະແມ່ນບ້ານນາຄຳ ນາຄຳ ໂນນຈິກ ໜອງຜຳ. ແຕ່ກ່ອນລະເປັນທາງດິນແດງເນາະ. ໂອ້ ເພິ່ນປູຟາກໜຶ່ງແລ້ວພີ່ນ້ອງ, ຟາກກ້ຳຊ້າຍເພິ່ນປູແລ້ວເນາະ, ລົງຫີນຮຽບຮ້ອຍ. ເພິ່ນເອີ້ນວ່າເປັນທາງປູຢາງສອງຊັ້ນ. ຍັງອີກຊັ້ນໜຶ່ງ ຊັ້ນສຸດທ້າຍລະຈະເປັນຫີນອ່ອນເນາະ, ບໍ່ແມ່ນປູຢາງອັດສະພານ. ເພິ່ນປູແລ້ວພີ່ນ້ອງ, ແຕ່ວ່າຍັງບໍ່ທັນໄດ້ສຳເລັດເທື່ອເນາະ, ຍັງບໍ່ໄດ້ປູໝົດທາງ, ປູໂຊນເບື້ອງນັ້ນກ່ອນ. ທົ່ງນານ້ຳເຕັມແລ້ວ, ບໍ່ອຶດນ້ຳປີນີ້ພີ່ນ້ອງ, ສຸດຍອດຫຼາຍ. ເຂດນີ້ເປັນເຂດບ້ານນາຄຳ, ບ້ານນາຄຳກໍເປັນບ້ານໃຫຍ່, ບ້ານຊົນເຜົ່າລາວ. ມີຕະຫຼາດນັດ, ຕະຫຼາດນັດຢູ່ທາງເບື້ອງຂວາມືນີ້ພີ່ນ້ອງ. ອາຫານການກິນກໍຫຼາຍໃດ໋. ອໍ ງົວຫຼາຍແທ້ບ້ານນາຄຳນີ້. ບ້ານນາຄຳນີ້ມີປ້ຳນ້ຳມັນພ້ອມ, ມີຮ້ານຂາຍວັດສະດຸກໍ່ສ້າງ, ຖືວ່າບ້ານໃຫຍ່ພໍສົມຄວນເນາະ, ຮ້ານຂາຍຢາກໍມີເນາະ. ຄັກອີ່ຫຼີພີ່ນ້ອງ, ບາດນີ້ການສັນຈອນໄປມາກໍຊິສະດວກສະບາຍກວ່າເກົ່າ ເພາະໄດ້ທາງປູຢາງແລ້ວເນາະ, ແຕ່ວ່າເປັນທາງປູຢາງສອງຊັ້ນ, ບໍ່ແມ່ນທາງຢາງອັດສະພານເດີພີ່ນ້ອງ, ຕ້ອງເຂົ້າໃຈເນາະ. ບາງຄົນບໍ່ເຂົ້າໃຈ ເພິ່ນວ່າຄືປູຂີ້ຮ້າຍແທ້ເນາະ. ອັນນີ້ເພິ່ນປູມາດຕະຖານສ່ຳນີ້ເນາະ, ເພິ່ນວ່າທາງປູຢາງສອງຊັ້ນ. ຖັດຈາກບ້ານນາຄຳໄປກໍແມ່ນບ້ານໂນນຈິກ. ບ້ານໂນນຈິກພີ່ນ້ອງ. ພີ່ນ້ອງເຮົາເພິ່ນເຮັດນາຫວ່ານເກືອບໝົດເລີຍພີ່ນ້ອງ. ເຂົາເຈົ້າບໍ່ນິຍົມເຮັດນາດຳແລ້ວເນາະ, ມັນໃຊ້ຕົ້ນທຶນຫຼາຍ. ຈ້າງຄົນໄຖ ຄົນຄາດ, ຈ້າງຄົນຫຼົກກ້າ, ຈ້າງຄົນດຳ, ຈ້າງຄົນຂົນກ້າເນາະ, ເປືອງງົບປະມານຫຼາຍພີ່ນ້ອງ. ຄາດແລ້ວກໍຫວ່ານ ສະບາຍ. ນີ້ກໍແມ່ນຄລິບພາບບັນຍາກາດຊົນນະບົດລາວເນາະ, ທາງບ້ານດົງບູນ ນາຄຳ ເມືອງໜອງບົກ ແຂວງຄຳມ່ວນ ພີ່ນ້ອງ. ເປັນຈັ່ງໃດເນາະ? ສາມາດຄອມເມັນສະແດງຄວາມຄິດເຫັນໄດ້ເດີເນາະ. ເອົາ ນີ້ບ່າວສອນຂໍອະນຸຍາດປິດຄລິບນີ້ໄວ້ສ່ຳນີ້ກ່ອນ. ຄລິບໜ້າພົບກັນໃໝ່ພີ່ນ້ອງ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບນີ້ ສະບາຍດີ.